ຊຸດຝຶກອົບຮົມ ແລະ ປະຕິບັດຕົວຈິງໃນການນຳໃຊ້ລະບົບລິບມິດ ສຳລັບຈັດສັນແຜນງົບປະມານປະຈຳປີ 2026 ຢູ່ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 25 ມີນາ 2026 ນີ້ ຢູ່ທີ່ຫ້ອງປະຊຸມພະແນກການເງິນແຂວງ ພາຍໃຕ້ການເປັນປະທານຮ່ວມຂອງທ່ານ ແສງຈັນ ຄຳປະເສີດ ຮອງຫົວໜ້າພະແນກການເງິນແຂວງ, ທ່ານ ມານົກ ແໜ້ນຫ່ວງມາລາ ຮອງຫົວໜ້າພະແນກຄັງເງິນສົດ, ມີຕາງໜ້າພະແນກການ, ຂະແໜງການທີ່ກ່ຽວຂ້ອງອ້ອມຂ້າງແຂວງເຂົ້າຮ່ວມ. ຈຸດປະສົງໃນການຈັດຝຶກອົບຮົມ ແລະ ຈັດຕັ້ງປະຕິບັດຕົວຈິງໃນການນຳໃຊ້ລະບົບຂໍ້ມູນຂ່າວສານການເງິນແຫ່ງລັດ ລິບມິດ ສຳລັບການຈັດສັນແຜນງົບປະມານປີ 2026 ຢູ່ແຂວງບໍລິຄຳໄຊໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນເປັນຢ່າງຍິ່ງ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2026 ໄດ້ຮັບການຈັດຕັ້ງປະຕິບັດໂດຍໄວ ແລະ ມີຄວາມເປັນເອກະພາບກັນໃນຂອບເຂດທົ່ວປະເທດ ຜ່ານລະບົບຂໍ້ມູນຂ່າວສານການເງິນແຫ່ງລັດ ລິບມິດ, ເຊິ່ງລະບົບດັ່ງກ່າວຈະເປັນເຄື່ອງມືຫຼັກໃນການຄຸ້ມຄອງ ແລະ ຕິດຕາມການເບີກຈ່າຍງົບປະມານແຫ່ງລັດໃຫ້ມີຄວາມທັນສະໄໝ ແລະ ໂປ່ງໃສ. ຊຸດຝຶກອົບຮົມໃນຄັ້ງນີ້ຈະດຳເນີນໄປເປັນເວລາ 8 ວັນ, ເລີ່ມແຕ່ວັນທີ 25 ມີນາ ຫາວັນທີ 3 ເມສາ 2026 ໂດຍມີເນື້ອໃນສຳຄັນທີ່ບັນດາສຳມະນາກອນຈະໄດ້ຮຽນຮູ້ ແລະ ລົງມືປະຕິບັດຕົວຈິງ ເຊັ່ນ ການຈັດສັນແຜນປີ ແລະ ແຜນງວດໃຫ້ແຕ່ລະພາກສ່ວນ, ການສ້າງໃບຖອນເງິນ, ແຜນລະບົບການນຳໃຊ້ລາຍເຊັນເອເລັກໂຕຣນິກ ຫຼື CA ເພື່ອຢັ້ງຢືນເອກະສານໃນລະບົບ. ເພື່ອເຮັດໃຫ້ຊຸດຝຶກອົບຮົມຄັ້ງນີ້ບັນລຸໄດ້ຕາມຄາດໝາຍທີ່ວາງໄວ້, ຮຽກຮ້ອງມາຍັງບັນດາທ່ານທຸກພາກສ່ວນ ຈົ່ງໄດ້ຍົກສູງຄວາມຮັບຜິດຊອບ, ສຸມສະຕິປັນຍາເຂົ້າໃນການຕິດຕາມ ແລະ ແລກປ່ຽນບົດຮຽນກັບຄະນະຄູຝຶກຢ່າງຕັ້ງໜ້າ. ພາຍຫຼັງຝຶກອົບຮົມສຳເລັດແລ້ວ, ບັນດາທ່ານຈະຕ້ອງໄດ້ນຳໃຊ້ລະບົບດັ່ງກ່າວນີ້ເຂົ້າໃນການເຮັດວຽກຕົວຈິງ ເພື່ອເຮັດໃຫ້ການເບີກຈ່າຍງົບປະມານປີ 2026 ບໍ່ໃຫ້ມີການຊັກຊ້າ, ເພື່ອນຳໄປໃຊ້ໃນການປະຕິບັດຕົວຈິງໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ຮັບປະກັນໃນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຖືກຕ້ອງຄົບຖ້ວນ.